ປານ້ອຍເນາະທຸກຄົນ ຍັງບໍ່ທັນໃຫຍ່ເນາະ. ໄດ້ແລ້ວທຸກຄົນເດ້. ນີ້ຄືກາງຫຼັງ ໄດ້ສອງແຕ້ມທຸກຄົນເດ້. ຕົວນີ້ມັນຊິຍັງບໍ່ທັນຕາຍເນາະທຸກຄົນ. ແມ່ພີ່ນ້ອງ ແລະ ໝູ່ເພື່ອນທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງພານພຸຍຄົນຫາກິນຄືເກົ່າມື້ນີ້ທຸກຄົນເດ້. ມື້ນີ້ພານພຸຍກໍຊິພາທຸກຄົນໄປເລາະຍິງນົກຄືເກົ່າຫັ້ນແຫຼະທຸກຄົນເດ້. ມື້ນີ້ໄປແຕ່ເຊົ້າໆແດ່ທຸກຄົນເດ້. ມື້ນີ້ໄປແຕ່ 6 ໂມງ ມື້ນີ້ 6 ໂມງເຊົ້າ. ເຮົາວ່າຊິເລາະໄປປະມານຮອດ 8 9 ໂມງ ເຮົາກໍຊິເມືອທຸກຄົນເດ້ ເພາະວ່າເຮົາກໍຍັງມີວຽກແດ່ຢູ່ບ້ານທຸກຄົນເດ້. ເອົາເປັນແນວໃດກໍມາຮັບຊົມນຳກັນເດີທຸກຄົນເດີ ວ່າຊິໝານຫຼືບໍ່ມື້ນີ້ທຸກຄົນ. ມື້ນີ້ພານພຸຍກໍຊິພາທຸກຄົນໄປເລາະຍິງນົກ ແລ້ວກໍເຮົາຊິເຮັດກັບດັກໝູປ່າເນາະທຸກຄົນ ເພາະວ່າໝູປ່າເຂົ້າມາກິນກ້ວຍເຮົາຫຼາຍເລີຍທຸກຄົນເດີ. ດຽວເຮົາຊິດັກທາງ ເພື່ອວ່າມັນຊິໂຊກທຸກຄົນ. ເອົາທຸກຄົນ ດຽວເຮົາຈະເຮັດບ່ວງດັກໝູປ່າ ດັກທາງໝູປ່າ. ເຮົາຊິໃຊ້ນີ້ເນາະທຸກຄົນ ຊິເປັນເຊືອກດັກເຊືອກໝູປ່າເນາະ. ເຮົາຊິດັກທາງມັນທຸກຄົນເດ້. ເຮົາຊິເຮັດບ່ວງດັກທາງມັນກ່ອນທຸກຄົນ. ມີປະມານສີ່ຫຼັງທຸກຄົນ ເຮົາຊິດັກມັນກ່ອນ ເພາະວ່າໝູປ່າມັນມັກເຂົ້າໄປກິນກ້ວຍທຸກຄົນ. ເບື້ອງນັ້ນກໍຊິເປັນສວນກ້ວຍເຮົາເນາະທຸກຄົນ. ສ່ວນເບື້ອງນີ້ກໍຊິເປັນພູເປັນປ່າ ມັນຊິລົງມາຕາມນີ້ເນາະທຸກຄົນ. ໃສ່ເບິ່ງ ກໍໄດ້ດັກຫຼັງໜຶ່ງແລ້ວທຸກຄົນ ດຽວຊິດັກຕໍ່ຕາມນີ້ທຸກຄົນ ໃຫ້ຄົບສີ່ຫຼັງທຸກຄົນ. ດຽວເຮົາກໍຊິດັກມັນຫຼັງໜຶ່ງເນາະທຸກຄົນ. ໄດ້ແລ້ວສອງຫຼັງທຸກຄົນ ດຽວເຮົາຊິດັກຕໍ່ອີກສອງຫຼັງ ທີສອງກໍສຳເລັດແລ້ວນະທຸກຄົນ. ພາທຸກຄົນໄປເບິ່ງໃກ້ໆເນາະ ນີ້ເປັນບ່ວງເຮົາດັກໝູປ່ານະທຸກຄົນ ນີ້ກໍຊິເປັນຫົນທາງມັນທ່ຽວໄປທ່ຽວມາເນາະ ມັນຊິລົງໄປກິນກ້ວຍເຮົາ ດຽວຊິດັກບ່ອນນີ້ ແລ້ວກໍເຮົາຊິໄປດັກສອງທາງທຸກຄົນ ທາງມັນລົງບ່ອນນັ້ນເນາະ ຊິດັກຕໍ່. ຈຸດນີ້ກໍຊິເປັນຫຼັງທີສາມເນາະທຸກຄົນ ດັກມານີ້. ບໄປແລ້ວສາມຫຼັງທຸກຄົນ ດຽວຊິດັກຕໍ່ອີກຫຼັງໜຶ່ງ ຫຼັງສຸດທ້າຍນະທຸກຄົນ. ດຽວເຮົາກໍທຳການດັກຫຼັງສຸດທ້າຍທຸກຄົນ. ຫຼັງທີ່ເສັດຮຽບຮ້ອຍແລ້ວທຸກຄົນ ເພາະວ່າມື້ອື່ນມື້ເຮົາກໍຊິມາຍາມແລ້ວທຸກຄົນ ວ່າຊິໝານຫຼືບໍ່ທຸກຄົນ. ຫຼັງຈາກທີ່ເຮົາໄດ້ດັກກົບດັກໝູແລ້ວ ແລ້ວກໍເຮົາກໍຊິໄດ້ເລາະຍິງນົກຕໍ່ແລ້ວເນາະທຸກຄົນ ເພື່ອວ່າຊິໄດ້ນົກສອງສາມໂຕໃນລອບເຊົ້ານະທຸກຄົນ. ເອົາມາເບິ່ງນຳກັນເລີຍວ່າຊິໄດ້ຫຼືບໍ່ທຸກຄົນ. ນົກເປົ້າ ນົກເປົ້າທຸກຄົນ ນົກເປົ້າກິນໝາກໄຮທຸກຄົນ ມາຫຼາຍເລີຍນົກເປົ້າທຸກຄົນເອີຍ. ດຽວຊິຂຶ້ນໄປຈອບຍິງນົກເປົ້າກິນໝາກໄຮເນາະທຸກຄົນ ຫຼາຍເລີຍນົກເປົ້າ. ຄົນເອີຍ ເມື່ອກີ້ນີ້ເຮົາກໍໄດ້ຍິງນົກເປົ້າຕົກແລ້ວໂຕໜຶ່ງທຸກຄົນເອີຍ. ນີ້ເຮົາຊິພາທຸກຄົນໄປເກັບກ່ອນທຸກຄົນ. ທຸກຄົນເອີຍ ເມື່ອກີ້ນີ້ເຮົາກໍໄດ້ຍິງນົກເປົ້າຕົກອີກແລ້ວໂຕໜຶ່ງທຸກຄົນເອີຍ. ໄປສອງໂຕແລ້ວ ດຽວເຮົາຊິໄປເກັບນຳກັນເລີຍທຸກຄົນເອີຍ. ເຫັນແລ້ວທຸກຄົນເອີຍ ນີ້ ນົກເປົ້ານ້ອຍເນາະທຸກຄົນ ຍັງບໍ່ທັນໃຫຍ່ເນາະ. ຕຶກປີກມັນທຸກຄົນນະ ອັນນີ້ ມາແລ້ວໜຶ່ງແຕ້ມທຸກຄົນນະ. ດຽວຊິເກັບອີກໂຕໜຶ່ງເລີຍທຸກຄົນ ມັນຕົກຢູ່ເບື້ອງພຸ້ນນະ. ນີ້ທຸກຄົນ ໂຕໜຶ່ງຄາຢູ່ຕົ້ນໄມ້ທຸກຄົນ. ດຽວຊິເອົາອອກມາທຸກຄົນ. ນີ້ ໄດ້ແລ້ວທຸກຄົນເດ້. ນີ້ຖືກກາງຫຼັງເນາະທຸກຄົນ. ນີ້ ໂຕນີ້ຊິໃຫຍ່ໜ້ອຍໜຶ່ງເນາະທຸກຄົນ. ມາແລ້ວທຸກຄົນເດ້ ໄປສອງແຕ້ມເດ້ ພໍໄດ້ກິນລາບເຊົ້າທຸກຄົນ ພໍໄດ້ເຮັດລາບເນາະ. ໄດ້ສອງແຕ້ມທຸກຄົນເອີຍ. ໂຕນີ້ມັນຊິຍັງບໍ່ທັນຕາຍເນາະທຸກຄົນ ເພາະມັນຖືກປີກມັນໂຕນີ້ ນົກເປົ້າ ຖືກປີກມັນຍັງບໍ່ທັນຕາຍເນາະທຸກຄົນ. ເປັນນົກເປົ້າໂຕລູກເນາະ ມັນຍັງນ້ອຍໆໂຕນີ້. ນີ້ກໍຈະເປັນນົກເປົ້າໂຕໃຫຍ່ເນາະທຸກຄົນ. ໄດ້ສອງແຕ້ມເນາະທຸກຄົນເອີຍ ພໍໄດ້ກິນລາບເຊົ້າທຸກຄົນເອີຍ. ນີ້ເຮົາກໍຊິເດີນທາງກັບແລ້ວທຸກຄົນເອີຍ ເພາະວ່າເຮົາຍັງມີວຽກຢູ່ບ້ານທຸກຄົນເອີຍ. ເຮົາເມືອນີ້ ມາລັດແຕ່ລາບເຊົ້າທຸກຄົນ. ມາຢູ່ໃໝ່ຊະນີ້ທຸກຄົນ. ດຽວກໍຊິໄດ້ກຽມເຄື່ອງກຽມຂອງເມືອແລ້ວທຸກຄົນເອີຍ ເພາະວ່ານີ້ກໍ 8 ໂມງແລ້ວທຸກຄົນເອີຍ. ມາລັດແຕ່ລາບເຊົ້າ. ເອົາທຸກຄົນ ມາລຸ້ນໃນລອບຂາເມືອວ່າຊິໄດ້ນົກຕື່ມຫຼືບໍ່ທຸກຄົນ. ທຸກຄົນ ຂາກັບໃຫ້ໄດ້ພໍ້ກົກໝາກມີເທີນທຸກຄົນເອີຍ ຫຼືວ່າກົກໝາກມີປ່າແຫຼະທຸກຄົນ. ໂອ້ ເບິ່ງສັດກິນທຸກຄົນເອີຍ. ແບບນີ້ກໍຊິເປັນປະເພດພວກກະຮອກ ພວກລີງເນາະ ກິນເນາະທຸກຄົນ. ສະຊາຍຢູ່ມັນກິນທຸກຄົນເອີຍ. ໂອ້ ຄັນວ່າເຮົາໄດ້ມາແຕ່ເຊົ້າ ເຮົາຄືຊິໄດ້ຍິງແລ້ວກະຮອກທຸກຄົນເອີຍ. ແຕ່ພໍດີວ່າເຮົາບໍ່ໄດ້ພໍ້ຂາເມືອທຸກຄົນ. ສັງເກດວ່າເຮົາເບິ່ງມັນກິນສະຊາຍຢູ່ທຸກຄົນ. ພວກກະຮອກ ພວກລີງຊິມັກໄດ້ກິນໝາກມີນີ້ທຸກຄົນເອີຍ. ອ້າ ມັນກິນທຸກຄົນ. ເສຍດາຍເດີທຸກຄົນເອີຍ. ປ້າ ທຸກຄົນເອີຍ ເບິ່ງນີ້ ໄດ້ພໍ້ໝາກໄມ້ແລ້ວທຸກຄົນເອີຍ. ຈັກໝາກຫຍັງເຂົາເອີ້ນນີ້ ເຮົາກໍຍັງບໍ່ຮູ້ດອກພາສາລາວກາງ. ນີ້ຕົ້ນມັນເນາະ ນົກມູມຊິມັກແລະກິນນີ້ທຸກຄົນເອີຍ. ນົກມູມ ກະຮອກ ແລ້ວກໍນົກເປົ້າ. ນີ້ໝາກນີ້ ນີ້ທຸກຄົນເອີຍ ເຮົາຈະຊີມເບິ່ງວ່າຊິເປັນແນວໃດເນາະທຸກຄົນ. ຊິອອກຂົມໆ ແລ້ວກໍຫວານໆ ໜ້ອຍໜຶ່ງເນາະທຸກຄົນ ໝາກມັນ. ໂອ້ ຫຼາຍເລີຍທຸກຄົນເອີຍ. ເບິ່ງຄືຊິເປັນພວກນົກ ແລ້ວກໍກະຮອກເລີຍຊິກິນແບບນີ້ເນາະທຸກຄົນ. ຫຼາຍອີ່ຫຼີມັນຫຼົ່ນທຸກຄົນເອີຍ. ຕົ້ນມັນ ເອົາ ມື້ໜ້າເຮົາຊິນັ່ງເຝົ້າໝາກນີ້ທຸກຄົນ ເພາະວ່າມື້ນີ້ເຮົາກໍຊິພາເມືອນະ ເພາະວ່າມີວຽກແດ່ຢູ່ບ້ານທຸກຄົນເອີຍ ແລ້ວພໍຂາເມືອ. ເອົາ ທຸກຄົນເອີຍ ຂາກັບກະຖືວ່າບໍ່ໝານຄືເກົ່າທຸກຄົນ ໄດ້ແຕ່ນົກເປົ້າສອງໂຕໄປຍິງຢູ່ກົກໄຮ່ນະທຸກຄົນເອີຍ. ເພາະວ່າເຮົາກໍພາເມືອນະທຸກຄົນ ບໍ່ມີເວລາຢູ່ໝົດມື້ທຸກຄົນເອີຍ ເພາະວ່າຍັງມີວຽກຢູ່ບ້ານທຸກຄົນ. ເອົາ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ແຫຼະທຸກຄົນເດີ. ຖືວ່າໝານຢູ່ຊຸດນີ້ທຸກຄົນເດີ ໝານນົກກັນແລ້ວທຸກຄົນ. ເຈີກັນໃໝ່ໃນໂອກາດໜ້າເດີທຸກຄົນ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ແຫຼະທຸກຄົນເດີ. ຂໍກ່າວຄຳວ່າສະບາຍດີ.